ຢືນບໍ່ໄດ້ບໍ່? ຢືນບໍ່? ບໍ່. ຢ້ານວ່າຢືນຈັບອັນນີ້ໃໝ່. ໂອ້ຍ ເຈົ້າກໍຕົກອະໄລ. ຕົກຈັ່ງໃດ ເອົາມືຈັບແຫຼະ. ເຢິກ ໜຶ່ງ ສອງ ສາມ. ລົງແບບນີ້ລະ. ລົງມາ ມາຮົ່ມພີ້ເດີ ມານັ່ງຫຼິ້ນຢູ່ຮົ່ມ. ໂອ້ຍ ຄານມາພີ້ເລີຍ ຄັນຢາກໄດ້ເງິນຄານມາພີ້ເລີຍ. ບໍ່ ລາວບໍ່ຕົກ ລາວລົງເດ້. ລາວຂຶ້ນບໍ່ໄດ້ນະ. ເຄີຍ ລາວຂຶ້ນລົງຢູ່ຊຸມື້ ລາວຂຶ້ນລົງ ຂຶ້ນລົງຢູ່. ລາວຂຶ້ນໄດ້ ລາວຂຶ້ນໄດ້ ລາວລົງໄດ້ ລາວຕ້ອງຂຶ້ນໄດ້ເນາະ. ຮະ ລາວລົງຜິງໄຟແຕ່ເຊົ້າ. ຈະຕື່ນແຕ່ເຊົ້າວ່າ ຕອນເຊົ້າວ່າ? ເອີ. ແຕ່ມືດພຸ້ນລະເນາະ. ແຕ່ 3 ໂມງເລີຍ. ປອດ. ສະບາຍດີປ້າ ສະບາຍດີ. ສະບາຍດີ. ສະບາຍດີໂດ ສະບາຍດີ ເປັນບໍ່ ສະບາຍດີ? ສະບາຍດີ. ໂອ້ ສະບາຍດີມື້ດຽວ. ສະບາຍດີມື້ດຽວກໍ ສະບາຍດີມື້ດຽວ. ປ້າໂທ້ ຊີວິດການເປັນຢູ່ຂອງປ້າເນາະ. ເອີ. ເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ? ອ້າວ ຢູ່ຈັ່ງໃດ ກິນຈັ່ງໃດ ກໍນອນຢູ່ ນັ່ງຢູ່. ໂສດ ທຳມະຊາດຄົນໂສດບໍ່? ທຳມະຊາດຄົນເປຍລອຍແລ້ວ. ທັງໂສດທັງເປຍລອຍ. ເອີ. ໂສດຈັກປີແລ້ວນີ້? 4-5 ປີແລ້ວ. 4-5 ປີ ມັນກວ່າແລ້ວບໍ່ 4-5 ປີ? 7-8 ປີແລ້ວເດ້. ປ້າວອນນີ້ໄດ້ຈັກຜົວແລ້ວບໍ່? ຜົວດຽວນີ້ແຫຼະ. ອ້າວ ຜົວດຽວອັນນີ້ແຫຼະເນາະ. ເອີ ຜົວດຽວນີ້ເນາະ. ເອີ. ແຕ່ເພິ່ນຕາຍປະຊ້ຳເນາະ. ໄດ້ຜົວແພດຊ້ຳເດ້ເນາະ. ເອີ. ໄດ້ຜົວໝໍຊ້ຳເນາະ ແມ່ນບໍ່? ເອີ. ແຕ່ກີ້ໄດ້ຍິນຂ່າວວ່າເຈົ້າຂາຍຢາບໍ່ ເປັນໝໍ ໄດ້ຜົວເປັນໝໍບໍ່? ເອີ ຂາຍຢາ ຂາຍຢາ ຂາຍຢາເນາະ ເຫັນເຂົາມາຊື້ນຳເຈົ້າເນາະ. ດຽວນີ້ມັນບໍ່ມີ ເອົາໄປຈ້າງເຮົາກໍຊື້ນຳເຂົາ. ໂຕ ໂຕ ຢູ່ແບບນີ້ເນາະ ນອນແບບນີ້ແລ້ວວ່າເຈົ້າຫະ? ກໍນອນແບບນີ້ແຫຼະ. ນອນບໍ່ໄດ້ກາງມຸ້ງບໍ່ບະ? ບໍ່ແລ້ວ. ຈະບໍ່ໄດ້ກາງມຸ້ງແລ້ວນອນຄືນ? ບໍ່. ເບິ່ງບ່ອນນອນເຈົ້າພີ່ນ້ອງ ພີ່ນ້ອງບໍ່ໄດ້ກາງມຸ້ງແລ້ວນອນ. ເປັນຫຍັງມັນກໍບໍ່ກາງມຸ້ງ ຄືມຸ້ງກໍຕອນນັ້ນ FC ໄຫ້ຢູ່. ໄຫ້ແລ້ວຫາກບໍ່ໄດ້ກາງ. ເປັນຫຍັງບໍ່ກາງ? ເຂົາ ເອົາ ເຂົາມຸ້ງກໍໃຫ້ກາງໄປຈິຕູມເອົາ ຕູມຈັ່ງໃດ ຕູມຍຸງ ມັນຮ້ອນນີ້ຊິກາງໄດ້ບໍ່ ຄືໃຈຈະຂາດໂລດ. ຕູມມັນກໍຍຸງກິນຄືເກົ່າຫັ້ນແຫຼະ ຕູມ ກິນແລ້ວມັນຊິໝົດບໍ່ລະ ມື້ລະລິດ. ອໍ ຟັງລາວເວົ້າເດີ. ຊາມຈັ່ງບໍ່ ຮ້ອນຢູ່ຊິຕາຍນີ້ ຄືໃຈຈະຂາດ ກາງແລ້ວວ່າຫັ້ນ. ໂອ້ຍ ບໍ່ໄດ້ ເຂົາວ່າ. ໂອ້ຍ ໃຈຈະຂາດ. ຫຼືເຈົ້າກາງບໍ່ໄດ້ກໍໃຫ້ຄົນອື່ນກາງ ຫາເວົ້າໄປຕົງໆເລີຍໄປ. ເອີ ລູກຫຼານກາງໃຫ້ ຂ້ອຍໃຫ້ເຂົາຮື. ດຽວຂ້ອຍຈະຂຶ້ນກາງໄວ້ໃຫ້ເລີຍ. ບໍ່. ກາງໄວ້ບ່ອນນອນເຈົ້າຫະ. ຂ້ອຍກາງບໍ່ໄດ້. ເອີ ເວົ້າວ່າກາງບໍ່ໄດ້ ໃຫ້ລູກຫຼານກາງ. ກາງບໍ່ໄດ້ ກາງແລ້ວຂ້ອຍ ມັນຮ້ອນແລ້ວຂ້ອຍກາງບໍ່ໄດ້. ເອີ ຍຸງກິນ ເປັນຍຸງນີ້ໄປເຈັບໂຊ ໃຜຊິເບິ່ງແຍງຢູ່ຜູ້ດຽວເນາະ. ເອີ. ແມ່ນບໍ່ຈານ? ແມ່ນ. ຕາຍກໍຕາຍແລ້ວ ຮອດຍາມແລ້ວ. ຄັນເວົ້າແລ້ວ ຄົນອື່ນລະເປັນຫ່ວງສຸຂະພາບຕົວເອງ ລະບໍ່ເປັນຫ່ວງສຸຂະພາບຕົວເອງ. ເຮັດໄດ້ ຮອດຍາມຮອດກຳແລ້ວ. ຮະ ເປັນຈັ່ງໃດ ກິນນຳຜູ້ໃດຄູ່ມື້ ໃຜຫາເຂົ້ານ້ຳໃຫ້ກິນຊຸມື້? ລູກຫຼານແຫຼະ. ລູກຫຼານ ລູກຫຼານຢູ່ໃສ? ຢູ່ບ້ານຄຳແຄນພຸ້ນແຫຼະ. ອໍ ເຂົາມາຢູ່ບໍ່ ເຂົາມາຢູ່ບໍ່ຊຸມື້ນີ້? ເອີ ເຊົ້ານີ້ລາວກໍໄປສົ່ງເຂົ້າສານໃຫ້. ສົ່ງເຂົ້າສານ. ເອີ. ຫຼາຍປານໃດເຂົ້າສານເພິ່ນມາສົ່ງໃຫ້? ອັນນີ້ກະຖັງຫະ. ກະຖັງຂຽວນະຫະ? ເອີ. ບໍ່ ປູປາມີຢູ່ບໍ່? ໂອ້ຍ ເຂົາຊິກິນກໍຍັງບໍ່ມີ. ແລ້ວເຈົ້າກິນຫຍັງແຕ່ເຊົ້າ? ກິນແຕ່ໝາກເຜັດ. ອໍ ກິນແຕ່ໝາກເຜັດເນາະ. ກັບລູກໄມ້ປ້າອອນເອົາໃຫ້ສອງໜໍ່. ກິນແຕ່ໝາກເຜັດ ມັນບໍ່ຈ່ອຍບໍ່ ຄົນບໍ່? ເອົາຈ່ອຍແລ້ວບໍ່ມີ ເອົານີ້. ລອງຖາມເບິ່ງດູຈານ ຖາມໄປເລີຍ ຖາມໄປເພິ່ນ. ນອນກາງຄືນບໍ່ໜາວບໍ່? ນອນກາງຄືນ ບໍ່ໄດ້. ບໍ່ໄດ້ໜາວບໍ່? ມັນຮ້ອນ. ບໍ່ໄດ້ຄິດຢາກມີຄູ່ກອດບໍ່? ບໍ່ແລ້ວ ເຖົ້າຊິຕາຍແລ້ວ. ຢ້ານວ່າເຂົາກໍມີ ຢາກມີຄູ່ກອດເນາະ ຢ້ານວ່າແຕ່ນົກແຕ່ໜູກໍຍັງມີເນາະ. ບໍ່ ຍັງຄືຈະເອີ້ນແຊວໆ ແລ້ວກໍຍັງຊິເອົາ. ບໍ່ແນ່ນະ ຄົນເຮົາເນາະ. ບໍ່ ບໍ່ ນອນອຸ່ນແລ້ວພໍໄດ້ ຈັກໜ້ອຍໂລກເຂົ້າມາໄດ້ ເປັນໜ້າໜາວນີ້ເນາະ. ໂອ້ຍ ຊິເຮັດຈັ່ງໃດ ຜ້າຫົ່ມໂຕມ ສິ້ນກະໂຕມລະ ຄັນມັນໜາວຄັກເລີຍກະ. ໄປສິ້ນໃສ່ຊິໂຕມ ມັນແຮງເຢັນແລ້ວຕິ. ອັນເດ້ ເຂົາໂຕມສິ້ນຄູ່ມື້ຫັ້ນ. ໂອ້ ແຮງໂຕມສິ້ນ ຜ້າຫົ່ມກໍບໍ່ໂຕມບາດນີ້. ບໍ່ ອັນເດ້ ເຂົາໂຕມເອົາສິ້ນ. ຕອນນີ້ມັນຍັງບໍ່ໜາວຄັກ ຈັກໜ້ອຍມັນໜາວຄັກ ຈັກໜ້ອຍນີ້ເຈົ້າຊິເຮັດຈັ່ງໃດ? ອົາ ຂ້ອຍກໍເອົາຜ້າຫົ່ມມາອອກ. ບໍ່ ປ້າເຈົ້ານີ້ຍ່າງບໍ່ໄດ້ເນາະ? ບໍ່. ແລ້ວເວລາປວດຂີ້ປວດຍ່ຽວເຈົ້າໄປຈັ່ງໃດ? ເອົາ ຂ້ອຍກໍຄານເອົາ. ຄານບັນໄດລົງ. ແລ້ວບໍ່ຂີ່ແຕ່ເຮືອນລົງມາເລີຍ? ບໍ່ແລ້ວ ພຸ້ນແລ້ວ ທາງເປິງພຸ້ນລະ. ຂີ່ກາງຄືນແລ້ວເນາະ ຕອນເຊົ້າແຕ່ມືດແລ້ວເນາະ. ຄົນຢ້ານຄົນເຫັນແລ້ວເນາະ. ສຽມກໍມີແລ້ວ. ເຈົ້າຂຸດໄດ້ຢູ່ບໍ່ສຽມຫະ? ໄດ້ແລ້ວ. ໃຄແລ້ວຍັງຂຸດໄດ້ເນາະ ຂຸດຄົມບໍ່? ບັດຍ່ຽວ ຍ່ຽວລົງເຮືອນບໍ່? ເອົາ ກໍຍ່ຽວລົງເຮືອນແລ້ວ. ຍ່ຽວໝ່ອງໃດເຈົ້າຍ່ຽວຫະ? ເອົາ ນີ້ກໍຍ່ຽວນະ. ມັນຍ່ຽວຢູ່ພຸ້ນ ບ່ອນເຮັດກິນພຸ້ນບໍ່? ໂອ້ຍ ຜີບ້າໄປ ຢ້ານວ່າ ຢ້ານຂີ້ຄານ ຄານຄຸຍໂຄງ. ກໍລົງໄປຍ່ຽວໃນນີ້ກໍໄດ້ນະ. ໂອ້ ປ້າວອນ ເຈົ້າຢືນໄດ້ຢູ່ບໍ່? ຢືນໄດ້ຢູ່ບໍ່? ບໍ່. ມີແຕ່ນັ່ງໄປຢ່າງດຽວ ຄານຢ່າງດຽວ. ດຽວນີ້ FC ຢາກເຫັນເຈົ້າຄານລົງເຮືອນ ເຈົ້າຊິລົງແບບໃດ? ເອົາ ລົງເມື່ອກີ້ນີ້ແຫຼະ. ໃສລົງ ເຂົາຍັງບໍ່ເຫັນວ່າ FC ວ່າປ້າວອນລະພິການທາງແຂ້ງຂາອີ່ຫຼີບໍ່ ເຂົາວ່າ ຫຼືເວົ້າແຕ່ປາກ ເຂົາເວົ້າເນາະ ເຂົາບໍ່ເຫັນກັບປາກ ຫຼືວ່າມີຄົນຄິດຢາກຊ່ວຍເຫຼືອເຈົ້າ ເຂົາວ່າຢ້ານເຈົ້າເຮັດເອົາ ບາງຄົນກໍເວົ້າໄປຈັ່ງຊີ້ໄດ໋. ເຂົາບໍ່ເຫັນຕົວຈິງວ່າປ້າວອນພິການອີ່ຫຼີບໍ່ ຫຼືວ່າລາວເວົ້າແຕ່ປາກ ເຂົາຢາກເຫັນເຈົ້າຍ່າງວ່າ ຍ່າງບໍ່ໄດ້ ລົງກໍ ຍ່າງບໍ່ໄດ້ເລີຍ ລົງຈັ່ງເຮືອນຈັ່ງໃດ ເອົາລົງ ລົງ ລົງ ລົງບໍ່ໄດ້. ນີ້ລົງໝ່ອງນີ້ ຢ້ານເຂົາຕົກ. ຕົກດຽວເຂົາຊິຮັບດອກ. ບໍ່. ເອົາລົງໃນນີ້ກໍໄດ້ ລົງເນາະ. ບໍ່. ນີ້ເດ້ບັນໄດລາວພີ່ນ້ອງ. ໃຜເຮັດບັນໄດໃຫ້ເຈົ້ານີ້? ພໍ່ດາວ. ພໍ່ດາວບໍ່? ໂອ້ ບັນໄດລາວກໍເຮັດໃສ່ຄັກເດ້ ບັນໄດລາວພີ່ນ້ອງເບິ່ງ ເຮັດບ່ອນຈັບຂ້າງໜ້າເນາະ. ເຮືອນນີ້ຝົນບໍ່ສາດ ເວລາຝົນຕົກລົມແຮງໆນີ້ສາດເຂົ້າບໍ່? ປຽກບໍ່? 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 ແລ້ວເຈົ້າປົບໄປໃສບັດນີ້? ພຸ້ນແຫຼະ. ຮະ? ປົບໄປພຸ້ນລະ. ປົບນອນໃນພຸ້ນບໍ່? ບໍ່ ເຮືອນເຈົ້າຕ່ຳນີ້ ເຈົ້າບໍ່ຢ້ານບໍ່ນອນກາງຄືນ? ຢ້ານໄປຫຍັງ? ຢ້ານໂຈນ. ໂຈນໄປຫຍັງ? ຢ້ານວ່າໂຈນແບບຈອບຫຼອຍຫັ້ນນະ. ໂອ້ຍ ເຂົາບໍ່ຫານດອກ. ບໍ່ເວົ້າວ່າເຂົາບໍ່ຫານ ຄົນຄູ່ມື້ຄົນຂີ້ຢາຂີ້ໝາ. ຂີ້ໝາຂີ້ຢາກໍເຂົາໄປແຕ່ເຂົາ. ຢ້ານວ່າເຂົາລອຍມານອນນຳ. ຄັນເຂົາລອຍມານຳນີ້ ຢ້ານຊິເຮັດຫຼັບນອນເລີຍນະເນາະວ່າ. ໂອ້ຍ ບໍ່ວ່າດອກ. ຢ້ານວ່າ ເຂົາກໍໄປກັບເຂົາ ກາງຄືນຈົນຊົດແຈ້ງເຂົາໄປ. ເບົາໆນະ ເບົາໆ ສຽງນະ ເບົາໆນະ. ເອົ້າ ຂີ່ລົດເປັນຕາຢ້ານເດ້. ເຈົ້າບໍ່ໄດ້ລົງຂີ້ດິນແລ້ວບໍ່ປ້າ? ລົງດູ ລົງດູ ໃຫ້ລູກຫຼານເຫັນ ລົງດູ. ວ່າຈັ່ງໃດ? ດຽວລາວມາດອກ. ລົງດູປ້າ. ລົງດູ ຄັນລົງໄດ້ນີ້ ຂ້ອຍຊິໃຫ້ເງິນມື້ນີ້ຫາ. ລົງ ລົງ. ຫຼາຍປານໃດ? ຫຼາຍປານໃດຂ້ອຍກໍໃຫ້ນະ ຄະແນນເຈົ້າລົງໄດ້. ໃຫ້ເປັນ 20 ພັນພຸ້ນນະ. ລົງໂລດ. ຄັນລົງໄດ້ແລ້ວ ລາວຢາກໄດ້ 20 ພັນ. ເບິ່ງນຳກັນເດີພີ່ນ້ອງ ລາວຢາກໄດ້ເງິນ 20 ພັນ ລາວຊິລົງເຮືອນໃຫ້ເບິ່ງພີ່ນ້ອງ ວ່າປ້າວອນເຂົາຊິລົງຈັ່ງໃດ. ວ່າບາງຄົນກໍເວົ້າວ່າປ້າວອນພິການອີ່ຫຼີບໍ່ ພີ່ນ້ອງ ຕ້ອງເບິ່ງວ່າລາວລົງເຮືອນ ວິທີລາວລົງເຮືອນ ລາວຊິລົງແບບໃດພີ່ນ້ອງ. ມາເບິ່ງນຳກັນເດີພີ່ນ້ອງ. ຮຸບຄັກໆເດີຊິນເດີ. ຢ້ານວ່າເນາະ. ຫາກລາວໃສ່ຊົງເດີພີ່ນ້ອງເດີ ບໍ່ເປັນຫຍັງເນາະ ລາວໃສ່ຊົງ. ເບິ່ງວິທີລົງຂອງລາວ. ລົງແບບນີ້. ຢືນບໍ່ໄດ້ບໍ່? ຢືນບໍ່? ບໍ່. ຢ້ານວ່າຢືນຈັບອັນນີ້ໃໝ່. ໂອ້ຍ ເຈົ້າກໍຕົກອະໄລ. ຕົກຈັ່ງໃດ ເອົາມືຈັບແຫຼະ. ເຢິກ ໜຶ່ງ ສອງ ສາມ. ລົງແບບນີ້ແຫຼະ. ລົງມາ ມາຮົ່ມພີ້ເດີ ມານັ່ງຫຼິ້ນຢູ່ຮົ່ມ. ໂອ້ຍ ຄານມາພີ້ເລີຍ ຄັນຢາກໄດ້ເງິນຄານມາພີ້ເລີຍ. ບໍ່ ລາວບໍ່ຕົກ ລາວລົງເດ້. ລາວຂຶ້ນບໍ່ໄດ້ນະ. ເຄີຍ ລາວຂຶ້ນລົງຢູ່ຊຸມື້ ລາວຂຶ້ນລົງ ຂຶ້ນລົງຢູ່. ລາວຂຶ້ນໄດ້ ລາວຂຶ້ນໄດ້ ລາວລົງໄດ້ ລາວຕ້ອງຂຶ້ນໄດ້ເນາະ. ຫາ ລາວລົງຜິງໄຟແຕ່ເຊົ້າ. ຈະຕື່ນແຕ່ເຊົ້າວ່າ ຕອນເຊົ້າວ່າ? ແຕ່ມືດພຸ້ນລະເນາະ. ແຕ່ 3 ໂມງເລີຍ. ປອດ ເຈົ້າບໍ່ເມື່ອຍວ່ານັ່ງແຕ່ 3 ໂມງ? ເອົາ ຂ້ອຍກໍນອນ. ຮະ ນອນຢູ່ໃສ? ນອນຢູ່ເຮືອນ ແລ້ວຂ້ອຍກໍລົງມາອີກ. ລຸກດຶງ ລຸກດັງໄຟແຕ່ຕີ 3. ປາດ ພີ່ນ້ອງ ລາວລຸກດຶງເຂົ້າແຕ່ຕີ 3 ຄົນກຳລັງນອນຄັກໆເລີຍ. ເບິ່ງປ້າວອນພີ່ນ້ອງ ພິການທາງແຂນຂາເດີພີ່ນ້ອງເດີ. ຜູ້ໃດ ຢາກມີສະພານບຸນ ກໍຕອນນີ້ກໍລາວກໍຂາດເຂີນຫຼາຍຢ່າງເນາະ ເຂົ້ານ້ຳກໍມີແຕ່ລູກຫຼານເອົາມາແຕ່ພຸ້ນ ບ້ານກຳແຂນນີ້ພີ່ນ້ອງເດີ ເພາະວ່າ ໂອ້ຍ ເບິ່ງ ເພິ່ນນີ້ໃຜມາໃຫ້ເຈົ້າ? ຫຼານ ແກ່ມາແຕ່ພຸ້ນບໍ? ແຕ່ດົງ. ຮະ? ມາແຕ່ດົງຕົວເອງຫັ້ນຫວາ? ເອີ ໃສຕຽງລາວນັ່ງເບິ່ງ ເອົາໃຫ້ໄປຈັງອັນນີ້ນັ່ງ ນັ່ງໃສ? ນີ້ແຫຼະ ນັ່ງໄປຈັງ? ນັ່ງທີ່ໄມ້ ໃສໄມ້ເຈົ້ານັ່ງຫັ້ນ? ນີ້ແຫຼະ ເອີ ຂະຫຍັບມາບ່ອນແປນໆນະ ຢ່າງູອອກແຕ່ພື້ນນະ. ໂອ້ຍ ຂ້ອຍວາງ ວານນີ້ ວານນີ້ບໍ? ເອີ ປ້າ ໃກ້ຊິໜ້າໜາວແລ້ວ ດຽວຊິກາງມຸ້ງໃຫ້ເດີ. ບໍ່ກາງບໍ່ມຸ້ງ? ຍຸງໜ້າໜາວມັນຊິມາແຕ່ໃສ? ມີຜ້າຫົ່ມໜາໆຢູ່ບໍ່ໂຕມາ? ອຶດຄືຊັງ ຜ້າຫົ່ມຫັ້ນໃດ໋ ຕໍ່ມາແຕ່ທາດພະນົມພຸ້ນ ຊອກ ຜ້າຫົ່ມໃດ໋. ເອີ ເຈົ້າຂາດຫຍັງທີ່ຂາດນີ້? ຂອງໃຊ້ຂອງສອຍນີ້ມີຄົບໝົດຕິ? ບໍ່ມີ. ຮະ? ກະທັ່ງໃຊ້ນ້ຳບໍ່ມີ. ຮະ? ເຂົາຜ້າຫົ່ມມັນມີຫຼາຍຕົວ. ເອີ ຜ້າຫົ່ມພໍໄດ້ໂຕມຢູ່. ຍັງຂາດອີ່ຫຍັງເຈົ້າຂາດຫະ? ຂາດ ບໍ່ຊ່າງ ບໍ່ຊ່າງຂາດ ທີ່ເຈົ້າຂາດນັ້ນ ໄປເວົ້າງ່າຍ ເຮົາຊິຖາມຕົງໆເລີຍ ເຈົ້າຂາດອີ່ຫຍັງໃນເຮືອນນ້ອຍໆຂອງເຈົ້ານີ້? ຂາດບໍ່ຊ່າງ ຂາດໝໍ້ ຂາດບໍ່ຊ່າງນີ້ ກໍຊາມກໍເຊນໃສ່ຫັ້ນ ບໍ່ມີ. ໝໍ້ ໝໍ້ເຮັດກິນນີ້ບໍ່? ເອີ ເຈົ້າບໍ່ມີບໍ່ໝໍ້? ບໍ່ມີແລ້ວ. ໃສໝໍ້ເຈົ້າເຮັດກິນ? ເບິ່ງ ຂ້ອຍເບິ່ງ ເຂົາເບິ່ງໝໍ້ເຈົ້າເດີ. ອັນນີ້ ລາວວ່າຂາດ ໂອ້ ອັນນີ້ດຶງນັ້ນນະ ຂາດໝໍ້ ບໍ່ມີໝໍ້ເຮັດກິນ ພີ່ນ້ອງ ມາເບິ່ງວ່າໝໍ້ປ້າວອນ ອັນນີ້ໄດ້ໝໍ້ແລ້ວຍັງດີຢູ່ນີ້ ບໍ່ ນີ້ໄດ້ໝໍ້ຍັງງາມຢູ່ ໝໍ້ຢືມບໍ່ນີ້? ຢືມໝໍ້ໃຜ? ອັນນີ້ນະ ເຂົາບໍ່ໄດ້ໃຫ້ເຈົ້າບໍ່? ເອົາ ຢືມຈັ່ງໃດ ບັດເຂົາຈະເຮັດກິນໄດ້ຈັ່ງ? ເອີ ຊື້ລາວເລີຍບໍ່ໄດ້ບໍ່? ຫຼາຍມາໄດ້ລາວຂາຍຫະ? ອັນນີ້ຫະ? ໂອ້ 50 ກໍຊື້ໃໝ່ໂລດແລ້ວ. ນີ້ປ້າວອນ ພີ່ນ້ອງ ຊີວິດການເປັນຢູ່ເດີ ພິການທາງແຂນຂາ ພີ່ນ້ອງ ເຫັນແລ້ວກໍເປັນຕາສົງສານລາວ ພີ່ນ້ອງ ລາວນອນກໍບໍ່ໄດ້ກາງມຸ້ງ ແຕ່ມຸ້ງກໍມີແຫຼະ FC ໃຫ້ຕອນນັ້ນກໍສາມຜືນ ສອງຜືນ ພີ່ນ້ອງ ແຕ່ວ່າລາວວ່າບໍ່ກາງ ລາວ ຫຼືວ່າລາວກາງບໍ່ໄດ້ກໍບໍ່ຮູ້ເດີ ພີ່ນ້ອງ ເພາະວ່າລາວວ່າບໍ່ໄດ້ກາງມຸ້ງ ລາວນອນແບບຕູມເອົາ ພີ່ນ້ອງ ແລ້ວມັນຈະຢູ່ບໍ່ຍຸງ ເຮົາກໍບໍ່ເຂົ້າໃຈ ຕູມບໍ່ ຕູມມຸ້ງບໍ່ໄດ້ກາງ ພີ່ນ້ອງ ນອນຕູມເອົາ ຂາດແຕ່ໝໍ້ເນາະ. ເອີ ຂາດແຕ່ໝໍ້ເຮັດຢູ່ເຮັດກິນ ພີ່ນ້ອງ ຖ້າຜູ້ໃດຢາກ ຖັງນ້ຳນັ້ນກໍພໍໃໝ່ແລ້ວເອົາໃຫ້ຫັ້ນ ຖັງໃສ່ນ້ຳນີ້ບໍ່? ເອີ ຖັງເອົາວຽກຫັ້ນ ເຈົ້າຢາກໄດ້ຖັງນ້ຳນີ້ບໍ່? ຖັງໜຶ່ງ ຖັງນ້ຳໂຄກນ້ຳເຄະ ແລ້ວຢາກໄດ້. ອໍ ຂາດກະໂປະກະປ໋ອງເນາະ ຂາດກະໂປະກະປ໋ອງເດີ ເພິ່ນຂາດເດີ ກັບໝໍ້ເຮັດຢູ່ເຮັດກິນເນາະ ຜ້າຮອກຜ້າຫົ່ມເພິ່ນພໍໄດ້ໃຊ້ເນາະ ແມ່ນບໍ່ປ້າ? ເອີ ພໍໄດ້ຕູມ ກັບຄູ່ເນາະ ຂາດຄູ່ເນາະ. ຮະ? ເຮັດຈັງຄູ່ ຢ້ານວ່າຢາກມາກອດຕອນໜາວ. ເອີ ຜູ້ໃດຢາກເປັນສະພານບຸນເນາະ ປ້າວອນເດີ ພີ່ນ້ອງເດີ ວ່າລາວວ່າຂາດໝໍ້ເຮັດຢູ່ເຮັດກິນ ພີ່ນ້ອງ ກະໂປະກະແປງ ຕັກນ້ຳຕັກໃນແມ່ນບໍ່? ເອີ ຜ້າຮອກຜ້າຫົ່ມພໍໄດ້ໃຊ້ ພີ່ນ້ອງໃຫ້ເນາະ ຂາດຈ່ອງຢາງເງິນທອງພໍໄດ້ໃຊ້ບໍ່? ເອົາໄດ້ໃຊ້ເງິນ ຂາດເງິນເນາະ. ເອີ ຂາດເງິນ ພີ່ນ້ອງ ໂອ້ຍ ຂາດເງິນ ບໍ່ມີເງິນໃຊ້ ເຈົ້າເອົາຫຍັງ ເຈົ້າຄ້ຽວໝາກຄ້ຽວຢາເດ້ເນາະ ຊຸບ ຄ້ຽວໝາກເນາະ ຄ້ຽວໝາກ ຕັກເຕີມາ ຊື້ແລ້ວກໍຝາກ ພູບໍ່? ພູຍັງມີບໍ່ຕອນນີ້ຫະ? ພູຍັງສອງໃບ ພູສອງໃບ. ເອົ້າ ເພິ່ນຂາດຂອງໃຊ້ນິດໆໜ້ອຍໆ ແຕ່ວ່າ ສັ່ງ ຜູ້ກະເພິ່ນຊື້ຝາກໃຫ້ ຄ້ຽວໝາກ ຂາດເງິນຊື້ຫືດຊື້ຢາ ເພິ່ນຄ້ຽວໝາກເນາະ. ເອີ ເອີ ເປັນຕາອີ່ຕົນເນາະ ເພິ່ນຊື້ມາຝາກໃຫ້ ອ້າຍຊື້ຝາກ ມື້ນີ້ໃຫ້ເພິ່ນຊື້ຫືດຊື້ຢາ ພີ່ນ້ອງ ອ່ະ ຊື້ຫືດຊື້ຢາເດີປ້າເດີ ບັດມີບັດນັ້ນຈະໃຫ້ໃໝ່ເດີ. ເອີ ເອີ ໃຫ້ສຸຂະພາບແຂງແຮງເດີ. ເອີ ສູ້ໆໄປເນາະ. ເອີ ເຮັດແນວໃດເນາະ ເຮົາຢູ່ນຳດວງວາສະໜາເຮົາເນາະປ້າເນາະ. ເອີ ເອີ ບັດນີ້ກໍໄດ້ຈົບຄລິບສ່ຳນີ້ເດີ ພີ່ນ້ອງ ໃຜໄປເປັນສະພານບຸນກໍຢາກມີຫຍັງຊ່ວຍເຫຼືອລາວກໍຕິດຕໍ່ມາທາງຊ່ອງບ່າວໜອມພາມ່ວນເດີ ເພາະວ່າເຮົາຊິສົ່ງໃຫ້ເພິ່ນ ບາງຕອນນັ້ນກໍເພິ່ນສົ່ງມຸ້ງໃຫ້ສອງຜືນເນາະ ສອງດາງ FC ມາແຕ່ພຸ້ນກາສີພຸ້ນເນາະ ຕອນນັ້ນເພິ່ນກໍໄດ້ມຸ້ງສອງຜືນ ແລ້ວຜ້າຫົ່ມ ພີ່ນ້ອງເອີຍ ເຂົາຊ່ວຍເຫຼືອລາວ ປ້າວອນ ພິ ພິການແຕ່ງແຂ້ງຂາພີ່ນ້ອງ. ເອົາ ມື້ນີ້ກໍໄດ້ຈົບຄລິບສ່ຳນີ້ເດີ ບາຍບາຍ.